ຂາຍອອນລາຍຈັ່ງໃດໃຫ້ຢູ່ລອດ. ສະບາຍດີ, ມື້ນີ້ຂ້າພະເຈົ້າ ລາຍອູ ແສງທອນເນາະ ຈະມີສາມເຄັດລັບມານຳສະເໜີໃຫ້ກັບພໍ່ຄ້າແມ່ຄ້າອອນລາຍມືໃໝ່ເນາະ ວ່າເຮັດຈັ່ງໃດເຮົາຂາຍຂອງອອນລາຍຈັ່ງໃດຈຶ່ງສາມາດຢູ່ລອດໄດ້ເນາະ. ເຊິ່ງຂ້າພະເຈົ້າເອົາຈາກປະສົບການຂອງຂ້າພະເຈົ້າເອງເນາະ ທີ່ເຮັດທຸລະກິດອອນລາຍມາໄດ້ໄລຍະໜຶ່ງລະເນາະ ກໍເຮັດມາໄດ້ 4 ປີລະ ຄືຈະມາແຊປະສົບການວ່າ ເຮັດຈັ່ງໃດມື້ເລີ່ມຕົ້ນເຮົາສາມາດເປັນນັກທຸລະກິດອອນລາຍ ແລ້ວເຮົາຈຶ່ງສາມາດແບບຂາຍຂອງໄດ້ ແລ້ວກໍສາມາດມີລູກຄ້າມາຣີອໍເດີເຮົາຕະຫຼອດເນາະ. ເພາະວ່າທຸລະກິດອອນລາຍເປັນທຸລະກິດໜຶ່ງທີ່ສາມາດສ້າງເງິນໃຫ້ຄົນມາຫຼາຍຫຼາຍລ້ານຄົນ ຫຼາຍແສນຄົນແລ້ວເນາະ. ກໍຈາກຄົນທີ່ບໍ່ມີຫຍັງ ກໍສາມາດມີລາຍໄດ້ແບບເດືອນລະເປັນ 5 ລ້ານ 10 ລ້ານ ອີ່ຫຍັງຈັ່ງຊີ້ເນາະ. ກ່ອນອື່ນເລີຍ ເຮົາຕ້ອງມາຮູ້ຈັກກ່ອນວ່າ ການທີ່ຈະເຮັດທຸລະກິດອອນລາຍນີ້ ຂໍ້ແລກ ຂໍ້ທຳອິດເນາະ ກໍຄືເຮົາຕ້ອງເລືອກສິນຄ້າໃຫ້ເປັນ ກໍຄືເລືອກສິນຄ້າຫຍັງກໍໄດ້ ເວລາທີ່ເຮົາມາຂາຍແລ້ວ ສິນຄ້າໂຕນັ້ນຕ້ອງມີຄຸນນະພາບ ຕ້ອງຕອບໂຈດລູກຄ້າ ແລະ ທີ່ສຳຄັນ ສິນຄ້າຕ້ອງຂາຍໃນຕົວມັນໄດ້ເນາະ. ເຊັ່ນວ່າ ສິນຄ້າທີ່ເຮົາເອົາມາຂາຍແລ້ວ ລູກຄ້າເອົາໄປກິນ ແລ້ວລູກຄ້າເກີດຜົນລັບ ແລ້ວລູກຄ້າເກີດການບອກຕໍ່ໃຫ້ຄົນອື່ນມາຊື້ສິນຄ້ານຳເຮົາຕະຫຼອດ. ອັນນີ້ຄືການເລືອກສິນຄ້າ, ເຮົາຕ້ອງເລືອກສິນຄ້າທີ່ມີຄຸນນະພາບ. ບໍ່ແມ່ນວ່າແບບຈະເຮັດຕາມກະແສ ຫຼືວ່າຊິເຮີຕາມກະແສ. ສ່ວນຫຼາຍພໍ່ຄ້າແມ່ຄ້າອອນລາຍມືໃໝ່ເນາະ ເຮັດບໍ່ເປັນ ກໍມີແຕ່ແບບຕາມກະແສ ຫຼືວ່າເຮີຕາມກະແສເຂົາເອີ້ນ. ຄືສິນຄ້າໂຕໃດມາໃໝ່ ສິນຄ້າໂຕໃດມາແຮງ ກໍຢິບໂຕນັ້ນມາຂາຍເລີຍ. ເຈົ້າເຄີຍສັງເກດບໍ່? ສິນຄ້າທີ່ມາແຮງ ສິນຄ້າທີ່ເຂົາເຈົ້າຂາຍໄດ້ດີ ເຂົາເຈົ້າຈະຂາຍຢູ່ບໍ່ໄດ້ດົນ ແມ່ນບໍ່? ຍ້ອນຫຍັງ? ຍ້ອນວ່າສິນຄ້າຂອງເຂົາເຈົ້າຄຸນນະພາບມັນຕ່ຳ, ຄົນໃຊ້ແລ້ວບໍ່ເກີດຜົນລັບ ຫຼືວ່າຄົນໃຊ້ແລ້ວເກີດຜົນລັບ ແຕ່ບໍ່ເກີດການສັ່ງຊື້ຊ້ຳ. ອັນນີ້ຈະເຮັດໃຫ້ພໍ່ຄ້າແມ່ຄ້າຢູ່ບໍ່ລອດເນາະ. ເຮົາສັງເກດເບິ່ງບາງສິນຄ້າບາງແບຣນເນາະ ອອກມາທຳອິດນີ້ ຄົນຜູ້ໃດກໍຮູ້ ຜູ້ໃດກໍສົນໃຈ ຜູ້ໃດກໍຢາກຊື້ ຜູ້ໃດກໍຢາກຂາຍ ເຮັດໃຫ້ມີຕົວແທນເຕັມບ້ານເຕັມເມືອງ ຢູ່ໃສກໍມີຕົວແທນ ແຕ່ສິນຄ້າຕົວນັ້ນມັນຢູ່ບໍ່ດົນ ມັນກໍຫາຍໄປ 2-3 ເດືອນແລ້ວ ສິນຄ້າຕົວນັ້ນກໍຫາຍໄປເລີຍ ແລ້ວກໍເຮົາບໍ່ເຫັນມັນກັບມາອີກ. ອັນນີ້ກໍເກີດມາຈາກສິນຄ້າທີ່ບໍ່ມີຄຸນນະພາບເນາະ. ສອງກໍຄື ເຮົາຕ້ອງມີຕົວຕົນໃນອອນລາຍເນາະ. ຕ້ອງມີຕົວຕົນນີ້ໝາຍຄວາມວ່າຈັ່ງໃດ? ຄືບໍ່ໝາຍຄວາມວ່າເຮົາສະໝັກເປັນນັກທຸລະກິດອອນລາຍ ຫຼືວ່າເປີດບິນສິນຄ້າແລ້ວ ມາຮອດເຮົາຊິນັ່ງຂາຍຂອງເລີຍ ຊິນັ່ງໂພສ ໂພສ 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 ຂາຍຂອງມື້ລະ 10 ໂພສ 100 ໂພສ 1000 ໂພສໄປຈັ່ງຊີ້. ບາງຄົນໂພສມື້ໜຶ່ງສອງເທື່ອ ສາມເທື່ອ ສາມສີ່ເທື່ອ ຕອນເຊົ້າໂພສ ຕອນແລງໂພສ ແບບນີ້ບໍ່ແມ່ນເນາະ. ເພາະຖ້າເຮົາເຮັດແບບນັ້ນ ຈະເຮັດໃຫ້ເກີດການລຳຄານ ແມ່ນບໍ່? ເຄີຍລຳຄານ ເຮົາເຄີຍລຳຄານບໍ່? ກ່ອນທີ່ເຮົາບໍ່ທັນໄດ້ເປັນພໍ່ຄ້າແມ່ຄ້າອອນລາຍ ເຮົາລຳຄານເວລາເຫັນໝູ່ທີ່ໂພສຂາຍຂອງ ເວລາເຫັນເຂົາເຈົ້າມາແທັກໜ້າເຟສເຮົາວ່າ ໂອເຄ ມີສິນຄ້າໂຕນີ້ດີ ສິນຄ້າໂຕນີ້ໃຊ້ແລ້ວດີ ໃຊ້ດີແນວນັ້ນ ແມ່ນບໍ່? ດີແນວນີ້ ດີແນວນັ້ນ ເຮົາເກີດການລຳຄານ ແລ້ວເຮົາຈະເກີດການບລັອກເຂົາ. ໝູ່ຄືກັນ ເວລາຮູ້ວ່າໝູ່ຂາຍຂອງອອນລາຍແລ້ວເປັນຈັ່ງໃດລະ? ບໍ່ຢາກລົມເຂົາເຈົ້າ ແມ່ນບໍ່? ອັນນີ້ແຫຼະ ຄືເກີດມາຈາກຕົວຕົນ. ຄືຢ່າງຂ້າພະເຈົ້າທຸກມື້ນີ້ກໍບໍ່ຄ່ອຍແບບຕ້ອງໄດ້ໂພສຂາຍຂອງເນາະ ບໍ່ຄ່ອຍໂພສຂາຍຂອງ ແຕ່ມີລູກຄ້າສັ່ງຊື້ນຳເຮົາຕະຫຼອດເນາະ. ໜຶ່ງກໍຄືເຮົາຕ້ອງຫັນຕົວຈາກຄົນທີ່ເປັນນັກຂາຍ ເຮົາຕ້ອງຫັນຕົວເອງໃຫ້ມາເປັນຜູ້ຊ່ຽວຊານ ຫຼືວ່າຜູ້ທີ່ໃຫ້ຂໍ້ມູນກ່ຽວກັບຄົນອື່ນ ຜູ້ທີ່ແກ້ໄຂບັນຫາໃຫ້ກັບຄົນອື່ນ. ຄົນເຮົາຖ້າມີຕົວຕົນ ຫຼືວ່າເຮັດໃຫ້ຄົນອື່ນໜ້ານັບຖື ໜ້າເຊື່ອຖືໄດ້ ເຈົ້າເອົາອີ່ຫຍັງມາຂາຍ ເຈົ້າກໍສາມາດຂາຍໄດ້ ແມ່ນບໍ່? ເພາະວ່າການຂາຍເຄື່ອງອອນລາຍຈະເປັນການທີ່ໂອນເງິນແບບອອນລາຍ ເຮົາບໍ່ເຫັນໜ້າກັນ. ບາງທີລູກຄ້າຕ່າງແຂວງ ເຮົາບໍ່ເຄີຍເຫັນໜ້າກັນ ແຕ່ວ່າເຮັດຈັ່ງໃດໃຫ້ເຂົາເຈົ້າສາມາດໂອນເງິນໃຫ້ເຮົາໄດ້? ອັນນີ້ຄືປະເດັນເລີຍ ເຮັດຈັ່ງໃດໃຫ້ເຂົາເຈົ້າໜ້ານັບຖື ໜ້າເຊື່ອຖືເຮົາ. ເຂົາເຈົ້າຢ້ານຢູ່ແລ້ວວ່າໂອນເງິນມາແລ້ວ ເຂົາຊິສົ່ງເຄື່ອງບໍ່? ເຂົາຊິໄດ້ເຄື່ອງບໍ່? ຖ້າເຟສບຸກເຮົາບໍ່ມີຕົວຕົນ ຕັ້ງມາມີຮູບໃບດຽວ ແລ້ວກໍໂພສຂາຍຂອງ ໂພສຂາຍຂອງ ຍາມໃດກໍຈົ່ມລົງເຟສບຸກ ອົກຫັກ ແຟນຖິ້ມ ບໍ່ມີເງິນກິນເຂົ້າ ອີ່ຫຍັງຕ່າງໆສາລະພັດ ແມ່ນບໍ່? ຍອມຮັບວ່າໃຜເຄີຍຈົ່ມລົງເຟສບຸກແບບນີ້ເນາະ ລອງຄອມເມັນມາເບິ່ງ. ນີ້ແຫຼະທີ່ເຮັດໃຫ້ເຮົາບໍ່ສາມາດຂາຍຂອງໄດ້. ຢ່າລືມວ່າເຮົາຕ້ອງເຮັດຕົວໃຫ້ພ້ອມ ກໍຄືຕ້ອງພ້ອມຕະຫຼອດເວລາ ບໍ່ວ່າໃນອອນລາຍ ໃນອອຟລາຍ ເຮົາຕ້ອງພ້ອມ ເພາະວ່າບໍ່ຮູ້ວ່າລູກຄ້າຊິມາຫາເຮົາຕອນໃດ ແມ່ນບໍ່? ບາງທີຍ່າງໄປເຮົາເຈີລູກຄ້າ ເຂົາເຈົ້າຕິດຕາມເພຈ ຕິດຕາມເຟສເຮົາຢູ່ແລ້ວ ເຂົາເຈົ້າສົນໃຈຊື້ເຄື່ອງ ແຕ່ເຫັນເຮົາສະພາບທີ່ບໍ່ພ້ອມ ລູກຄ້າກໍບໍ່ຢາກລົມເຮົາ ເຮົາກໍຂາຍຄວາມຮູ້ສຶກ ເຂົາກໍບໍ່ຊື້ ແມ່ນບໍ່? ໃນອອຟລາຍເຮົາເຮັດໜ້າເຊື່ອຖືຢູ່ແລ້ວ ເຮັດຈັ່ງໃດກໍໄດ້ໜ້າເຊື່ອຖື ແຕ່ໃນອອນລາຍຕ້ອງໜ້າເຊື່ອຖືກວ່າໃນອອຟລາຍຫຼາຍເທົ່າ ອີກ 10 ເທົ່າ ອີກ 100 ເທົ່າ ເພື່ອໃຫ້ເຂົາເຈົ້ານັບຖື ຫຼືວ່າເຊື່ອຖືເຮົາ ໃຫ້ເຂົາເຈົ້າສາມາດສັ່ງຊື້ສິນຄ້າແບບບໍ່ລັງເລເນາະ. ເອົາງ່າຍໆຄື ເຄີຍເປັນບໍ່ ພໍ່ຄ້າແມ່ຄ້າ ແຕ່ກ່ອນທີ່ເຮົາຊື້ເຄື່ອງອອນລາຍ ບໍ່ແມ່ນວ່າເຮົາເຫັນຮູບນັ້ນຮູບດຽວແລ້ວເຮົາຈະຊື້ເລີຍ ແຕ່ເຮົາຕ້ອງຄລິກໄປເບິ່ງວ່າ ໂພສນີ້ແມ່ນຜູ້ໃດໂພສ ເຈົ້າຂອງເຟສທີ່ມາໂພສໂຕນີ້ມັນມີຕົວຕົນບໍ່ ແລ້ວສິນຄ້າໂຕນີ້ມັນມີຄົນໃຊ້ບໍ່ ມັນມີຄົນໃຊ້ແລ້ວເກີດຜົນລັບ ເກີດການສົ່ງສິນຄ້າແທ້ບໍ່ ເກີດການສົ່ງສິນຄ້າໃຫ້ລູກຄ້າແທ້ບໍ່ ມີການໂອນເງິນໃຫ້ແທ້ບໍ່. ອັນນີ້ແມ່ນທຸກຄົນເຄີຍເປັນ ເຊື່ອວ່າທຸກຄົນເຄີຍເປັນເນາະ. ຂໍ້ທີສາມກໍຄື ຕ້ອງເອົາໃຈໃສ່ກັບລູກຄ້າ ແລະ ເຮົາຕ້ອງເປັນຜູ້ໃຫ້ ເປັນຜູ້ໃຫ້ໂດຍບໍ່ຫວັງຜົນຕອບແທນ. ອັນນີ້ສຳຄັນເລີຍ. ເຊັ່ນວ່າເວລາທີ່ລູກຄ້າເກີດວ່າເຂົາເຈົ້າສົນໃຈສິນຄ້າ ຫຼືເຂົາເຈົ້າສັ່ງຊື້ສິນຄ້າເຮົາແລ້ວ ເຂົາເຈົ້າເປັນລູກຄ້າປະຈຳເຮົາ ເຮົາກໍຄວນໃຫ້ເຂົາ ແມ່ນບໍ່ລະ? ເວລາມັນຊື້ໄປຫຼາຍໆຄັ້ງ ເຮົາກໍຕ້ອງມີສ່ວນລົດໃຫ້ ຫຼືວ່າແມ້ກະທັ່ງລາວຊື້ຄັ້ງແລກ ເຮົາກໍຕ້ອງໂທຕິດຕາມ ໂທດູແລ ໂທເບິ່ງອາການລູກຄ້າ. ເຊັ່ນວ່າລູກຄ້າໃຊ້ຄຣີມເຮົາແລ້ວເຂົາເຈົ້າພໍໃຈບໍ່? ກິນເສີມອາຫານເຮົາແລ້ວເຂົາເຈົ້າພໍໃຈບໍ່? ເຄື່ອງທີ່ເຮົາໄປສົ່ງໃຫ້ ເຂົາເຈົ້າພໍໃຈບໍ່? ພໍ່ຄ້າແມ່ຄ້າຫຼາຍຄົນທີ່ໃຊ້ຄົນໄປສົ່ງເຄື່ອງ ຫຼືວ່າບໍລິສັດສົ່ງເຄື່ອງ ຈ້າງຄົນໄປສົ່ງເຄື່ອງ ເຈົ້າຮູ້ບໍ່? ບາງທີເຂົາເຈົ້າໄປສົ່ງເຄື່ອງ ເຂົາເຈົ້າລົມນຳລູກຄ້າເຈົ້າແບບບໍ່ດີ ເຂົາເຈົ້າລົມນຳລູກຄ້າແບບ ເອົາງ່າຍຄືເຈົ້າບໍ່ໄດ້ເອົາໃຈລູກຄ້າ ສ່ຳກັບເຮົາເປັນເຈົ້າຂອງລູກຄ້າ ແມ່ນບໍ່? ນັ້ນແຫຼະ ອັນນີ້ຄືສຳຄັນເລີຍ ເຮົາຕ້ອງເອົາໃຈລູກຄ້າ ເຮົາຕ້ອງໃສ່ໃຈລູກຄ້າ ເພື່ອຫຍັງ? ເພື່ອໃຫ້ເຂົາເຈົ້າສັ່ງຊື້ຊ້ຳ ຫຼືວ່າໃຫ້ເຂົາເຈົ້າບອກ ໃຫ້ເຂົາເຈົ້າພໍໃຈທີ່ໄດ້ກິນນຳເຮົາ ທີ່ໄດ້ໃຊ້ນຳເຮົາ. ຄົນເຮົາມັນເກີດຜົນລັບ ຫຼືບໍ່ເກີດຜົນລັບ ມັນຢູ່ທີ່ການດູແລ ການໃສ່ໃຈເຊິ່ງກັນແລະກັນ ແມ່ນບໍ່? ຖ້າເຮົາໃສ່ໃຈດີແລ້ວ ມື້ໜ້າເຂົາເຈົ້າກໍກັບມາສັ່ງຊື້ຊ້ຳ ຫຼືເຂົາກໍເກີດການບອກຕໍ່ໃຫ້ກັບຫຼາຍໆຄົນ ໃຫ້ກັບພີ່ນ້ອງ ໃຫ້ກັບໝູ່ ໃຫ້ກັບຄົນຮູ້ຈັກເຂົາເຈົ້າມາຊື້ນຳເຮົາ. ອັນນີ້ຄືປະເດັນຫຼັກໆ ສາມເຄັດລັບສຳລັບຄົນທີ່ເປັນພໍ່ຄ້າແມ່ຄ້າມືໃໝ່ເນາະ. ສຳລັບຄລິບນີ້ຝາກໄວ້ສ່ຳນີ້ກ່ອນ. ຢ່າລືມກົດໄລ ກົດແຊ ແລ້ວກໍຢ່າລືມກົດຕິດຕາມຊ່ອງຢູທູບ ແລ້ວກໍເພຈເຟສບຸກເນາະ. ຕໍ່ໄປຈະມີຄລິບມານຳສະເໜີອີກຫຼາຍໆຄລິບເນາະ. ຂໍຂອບໃຈ.